ມີຊະນະ ມີຊະນະ. ຈັບມື ຈັບ ຈັບ ຂອງແທ້ ຂອງແທ້ ຂອງແທ້. ເປັນຈັ່ງໃດ ແຊ້ມສະໂມສອນໂລກ. ກ່ອນແຂ່ງ ຜູ້ນັ້ນກໍເວົ້າ ຜູ້ນີ້ກໍເວົ້າເນາະ ຊຽວຊຸຍຊະນະ 4-0 5-0 ບາງຄົນ 7-0 ໄປເລີຍວ່າຊັ້ນ ບາງຄົນ 8-0 ໄປເລີຍ. 7-0 ນີ້ໜ້າຈະແມ່ນກອງເຊຍທີ່ດີເນາະ. ກອງເຊຍຈາກແອນຟິວ ຂອບໃຈເດີ ກອງເຊຍຈາກແອນຟິວເດີ. ໄມ່ໄດ້ແດກກູຫຼອກ ບໍ່ໄດ້ແດກກູດອກ. ກະຢ່າເນາະ ເຂົາເປັນກອງເຊຍໃຫ້ອັນແມນຢູເດ້ ໃຫ້ຕັດແຕ້ມໄວ້ໃຫ້. ຢ້ານເຊລຊີອັນ ຊິໄປອັນໄລ່ໄປຕາມຈີ່ຕູດອັນເພິ່ນເນາະ. ມື້ແລງຄ່ຳຄືນວັນເສົາມື້ວານນີ້ເນາະ. ມີເຕະກັນຫຼາຍຄູ່ຢູ່ ຊິມາເວົ້າຄູ່ແມນຢູນີ້ກັບຄູ່ລິເວີພູນ. ລິເວີພູນກໍເວົ້າໜ້ອຍໜຶ່ງ ລິເວີພູນກໍຊະນະຕາມຄາດ 2 ປະຕູຕໍ່ 1 ເນາະ. ເປີດຫົວວ່າແມ່ນຊະນະ ແລ້ວກໍເພິ່ນກໍ ໂອ້ຍ ທີມກູຊະນະແລ້ວເວີຍ ໄປລໍເບິ່ງພຽດລັກວ່າຊັ້ນ. ວ່າຊິຈົ່ມ ວ່າຊິຈົ່ມວ່າຊິຂຶ້ນເນາະ ເອົາໄປມາກໍຂຶ້ນເສີຍເນາະ. ອາມາລິນກໍຕັ້ງກໍເຢັນໄປໄດ້ໜ້ອຍໜຶ່ງ. ແມ່ນໆ ຕັ້ງບໍ່ຮ້ອນ ຕັ້ງບໍ່ຮ້ອນ ຕັ້ງບໍ່ຮ້ອນ. ວ່າຈັ່ງໃດອາຈານ ສ່ວນຫຼາຍການາໂຊວ່າຊິມາຍິງແມນຢູຄັກໆ. ຫຼິ້ນໄປຫຼິ້ນມາແລ້ວ ຕາມຄາດ ເພິ່ນກໍວ່າຊິໄດ້ລົງນັ້ນແຫຼະ ເປັນຕົວສຳຮອງ. ແຕ່ວ່າພິກເນາະ ເກມພິກ ມາໄດ້ມາເສຍໃບແດງຫັ້ນກ່ອນ ຈຶ່ງວ່າປັບເກມ. ແຟນເຊລຊີກໍເສຍໃຈນຳເດີ ເກມນີ້. ຖືວ່າເຊຟອາມາລິນກໍວ່າໄດ້ເນາະ. ເປັນຈັ່ງໃດອາຈານ ອັນເກມໂດຍລວມເປັນຈັ່ງໃດ? ຮູ້ສຶກຈັ່ງໃດ? ເວົ້າເລີຍ ຮູ້ສຶກ. ກ່ອນອື່ນກະຢູ່ບ້ານເນາະ ກະຊະນະແລ້ວ. ຊະນະໃນບ້ານ ຊະນະໃນບ້ານເນາະ ກະຖືວ່າບໍ່ເສຍເນາະ. ບໍ່ເສຍ ບໍ່ເສຍ ຄືວ່າເກັບສາມແຕ້ມໃຫຍ່ວ່າຊັ້ນຊະ. ເກັບສາມແຕ້ມໃຫຍ່ໄວ້ ບໍ່ຄິດບໍ່ຝັນຜູ້ໃດກໍຄືກັນ. ຄາດ ແລ້ວກະບໍ່ມີຫຍັງຫຼາຍເດ້ ມັນຕໍ່ໃສ່ອັນກົງມະລິມນີ້ແຫຼະເນາະ. ກົ້ນກໍບໍ່ຮ້ອນປານໃດ ກໍຖືວ່າໃຫ້ເພິ່ນຢູ່ຕໍ່. ເບິ່ງກັນໄປຍາວໆ ບັດນີ້. ອີກສອງນັດເຈີກັບອັນເບຣນຟອດ ແລ້ວກໍເຈີກັບຊັນເດີແລນເນາະ. ຄັນຊະນະລອດນີ້ຖືວ່າອາມາລິນມີໂອກາດລອດ ໂອກາດອັນລອດນີ້ສູງ. ມີໂອກາດລອດສູງຫຼາຍ. ແພ້ລິເວີພູນກໍບໍ່ເປັນຫຍັງ ຄິດວ່າເກມນີ້ ເກມໂດຍລວມແມ່ນຕັ້ງທີໜຶ່ງແມ່ນ ໂອ້ ຕາມສະໄຕເນາະ ແມນຢູ. ບຸກກ່ອນແມ່ນບໍ່? ບຸກກ່ອນ ບຸກກ່ອນ ແລ່ນເຂົ້າໃສ່ ຫຶງເນື້ອຫຶງໂຕ ບີບວ່າຊັ້ນຊະ. ຫຼິ້ນໄດ້ປະມານ 5-6 ນາທີນີ້ແຫຼະ ຖືວ່າຫຼິ້ນດີ ຄັນຫຼິ້ນແບບນີ້ຕະຫຼອດເກມ ເກມໃດກໍຢ່າ. ກໍຍັງວ່າເວົ້າຕະຫຼອດເນາະ ຊ່ວຍກັນໄລ່ ຊ່ວຍກັນຈັບນັກເຕະ ບໍ່ໃຫ້ເຂົາສົ່ງບານໃຫ້ກັນ ຕ້ອງກັນ ໜຶ່ງຕໍ່ໜຶ່ງເລີຍ ຖືວ່າໃຊ້ໄດ້ ຄັນວ່າເຮັດຈັ່ງຊີ້. ແຕ່ວ່າມື້ຄືນນີ້ແມນຢູກໍໂຊກດີເນາະ. ເຂົາເຈົ້າເສຍຜູ້ຫຼິ້ນໄປກ່ອນ ໂດນໃບແດງໄລ່ອອກ ຈາກທີ່ວ່າລູກເປີດຍາວຂອງປະຕູເນາະ ທີ່ວ່າເຮົາຕຳໜິກັນມາໂດຍຕະຫຼອດ. ທີ່ຈິງເພິ່ນກໍເປີດແມ່ນນັ້ນແຫຼະ ແຕ່ວ່າເສຍຫາແຕ່ເຊບບໍ່ຄ່ອຍປານໃດ ບໍ່ຄ່ອຍດີປານໃດ. ມັນເປັນເບີໆຢູ່ ມັນເປັນເບີໆ ຢາກໄດ້ຈັກອາຍເພິ່ນ ອາຍເພິ່ນໄປແລ້ວ ແຕ່ວ່າກໍສົ່ງຫຼິ້ນດີຂຶ້ນເນາະ. ມື້ຄືນນີ້ຄິດວ່າອາມາລິນຈະໃສ່ມືໂກມາໃໝ່ເນາະ. ຜິດຄາດ ຜິດຄາດ ຜິດແຜນ ໃສ່ບາຍິນດີຄືເກົ່າ ແຕ່ວ່າກໍມີປະໂຫຍດເນາະ ເປີດບານຂຶ້ນໄປໃຫ້ເຊດໂກ ເຊດໂກມອງຕໍ່ເນາະ ເຂົ້າຫາ ເອັມໂມໂມ ແມ່ນ ເຂົ້າຫາເອັມໂມໂມ ເອັມໂມໂມແຕະຈັງຫວະດຽວ ກະຊິຫຼຸດແລ້ວ. ແຕ່ວ່າມືໂກຂອງເຊລຊີຫັ້ນອອກມາຕັດບານ ພາດເຂົ້າມາຊ້າຈັງຫວະໜຶ່ງ ໄດ້ໃບແດງ. ໂອ້ ຖືວ່າຄັນບໍ່ເຂົ້າມາຊ້ານີ້ກໍຖືວ່າປິດປະຕູເຮົາງາມເດ້ເນາະ. ແມ່ນແລ້ວ. ເປັນປະຕູງາມ. ເປັນປະຕູທີ່ວ່າສວຍງາມ ທີ່ວ່າລູກທຳອິດທີ່ວ່າຂຶ້ນໄປແລ້ວ ອັນຮັກສາປະຕູຂອງເຊລຊີເຂົາຕັດກ່ອນ ຕັດບັນກັນເນາະ. ຕັດໄປຄືຂາ. ຕັດບັນ ສະກັດເອົາຢູ່ຕົງນີ້. ໃນໃຈຄິດວ່າເອົາແລ້ວມື້ນີ້ໄດ້ ຫຼັງຈາກໄດ້ໃບແດງເນາະ ຈັ່ງໃດກໍຕ້ອງຊະນະ ຄິດຢູ່ໃນໃຈເນາະ ສາເບິ່ງຢູ່ຄວາມຮູ້ສຶກສ່ວນຕົວວ່າຊະ ຈັ່ງໃດກໍຕ້ອງເກັບ 3 ແຕ້ມໄດ້ຢູ່ແລ້ວ ກໍບໍ່ເຮັດໃຫ້ຜິດຫວັງເນາະ. ກໍຫຼັງຈາກນັ້ນ ນັກເຕະຂອງເຊລຊີກໍໃຈກໍບໍ່ຢູ່ກັບເນື້ອກັບຕົວເນາະ. ແມ່ນ ແມນຢູກໍບຸກໃສ່ ມາຈົນມາໄດ້ປະຕູຈາກອັນບຣູໂນ່ເນາະ ກັບຕັນ ຫຼຸດກັບດັກລ້ຳໜ້າໄປປາຍເກີບ ໜ້ອຍໜຶ່ງເທົ່ານັ້ນ ຄືວ່າເປັນປະຕູໄປຢ່າງງາມເນາະ. ຄັນມື້ໃດບຣູໂນ່ຫຼິ້ນດີເປັນແບບນີ້ເລີຍ ຄັນມື້ໃດບຣູໂນ່ໄດ້ຂຶ້ນໄປຫຼິ້ນເບີ 10 ມັນ ນັ້ນອັນຕະລາຍໜ້ອຍໜຶ່ງ. ບໍ່ຖືວ່າໄລ່ດີເດ້ຄືນນີ້ເນາະ ບຣູໂນ່ ໄລ່ດີເລີຍ ຫຼິ້ນດີ ແລ້ວກະແບບສົ່ງກັນໄດ້ດີ ຊິງໄດ້ດີ. ກໍຈັ່ງໃດກໍບໍ່ແລ້ວເນາະ ບໍ່ນັ້ນ ກໍຂອບໃຈຫັ້ນແຫຼະວ່າ ແຟນບອນແອນຟິວເນາະ ໂອ້ ເປັນແຮງໃຈໄດ້ດີທີ່ສຸດມື້ຄືນ ມາເຊບອະມາລິນໄວ້ວ່າຊັ້ນຊະ. ເຊບ ເຊບ. ເຊລຊີກໍຫງຸດຫງິດກັບການປ່ຽນໂຕຂອງໂຄ້ດເນາະ ແຟນບອນເຊລຊີສ່ວນຫຼາຍ. ທີ່ຈິງນັ້ນແກ້ເກມມາຕັ້ງທີສອງຫັ້ນເນາະ ປ່ຽນເອົາກອງໜ້າ ຫຼືວ່າເກມລຸກອັນອອກຈາກຜູ້ໜຶ່ງກໍໄດ້ ແລ້ວກໍທີ່ເຫຼືອກໍແມ່ນຄືເກົ່ານະ ສົ່ງເກມຮັບມາ ຫຼືວ່າສົ່ງປະຕູມາຫັ້ນ. ເກມຮັບທຸກຢ່າງຄືເກົ່າໝົດ ແຕ່ເຈົ້າເອົາອັນເກມລຸກຫັ້ນອອກຈາກຜູ້ດຽວກໍໄດ້ ໜ້າຈະແມ່ນສູສີ ເພາະວ່າແມນຢູກໍມາໄດ້ໃບແດງຄືກັນເດ້ ຄາເຊມິໂຣເນາະ. ອາຈານຄິດວ່າຈັ່ງໃດ ໃບແດງຂອງຄາເຊມິໂຣນີ້? ໂອ້ ສ່ວນໂຕຄິດວ່າເນາະ ໂຕນີ້ນີ້ໃຫ້ກໍໄດ້ ບໍ່ໃຫ້ກໍໄດ້ເດ້ ໃບແດງຂອງຄາເຊມິໂຣນີ້ ຖືວ່າແກກໍສະກັດບານໄດ້ເນາະ ແຕ່ວ່າຕ່າງແຕ່ວ່າໄປດຶງກັນໜ້ອຍໜຶ່ງ. ເປັນຈຸດດ້ອຍຕົວດຽວທີ່ວ່າໄປດຶງ ໄປດຶງເຂົາລົ້ມ. ນັກເຕະຂອງເຊລຊີລົ້ມ. ສະກັດ ເຕະກໍບໍ່ຖືກແຂ້ງຖືກຂາ. ບໍ່ຖືກ ບໍ່ຖືກ ແຕ່ວ່າມີສ່ວນຫຼາຍແມ່ນດຶງກັນຊື່ໆ ດຶງ ດຶງລົ້ມ. ແລ້ວລົ້ມ ຖືວ່າໄດ້ເຂົ້າທາງເຊລຊີ ໄດ້ໃບແດງໄປເນາະ ຄາເຊມິໂຣ ໄດ້ໃບແດງ. ທີ່ຈິງຄາເຊມິໂຣນີ້ເປັນເປົ້ານະ ຂ້ອຍຄິດວ່າເປັນເປົ້າຂອງກຳມະການຜູ້ຕັດສິນຂອງພຣີເມຍລີກ ຫຼືວ່າຮອດໂລກ. ແມ່ນໆ. ຄັນຄາເຊມິໂຣເຮັດຫຍັງໜ້ອຍໜຶ່ງ ຊິມັກໄດ້ໃບເຫຼືອງ ກຽມຜິດໂລດ. ຊິມັກໄດ້ໃບແດງ ໂດຍສະເພາະອັນ ໃບເຫຼືອງ. ມັນເປັນຈຸດພິເສດຂອງ ມັນເປັນເປົ້າແລ້ວວ່າຊັ້ນຊະ. ເປົ້າໝາຍ ເປົ້າໝາຍ. ຄັນແມ່ນຜູ້ອື່ນນີ້ກໍເປັນຟາວທຳມະດາ ເປັນຟາວທຳມະດາ ໜ້າຈະບໍ່ໄດ້. ໄປເບິ່ງເລເວີແມ່ເນາະ. ຢາກ ກະໃຫ້ຫຼາຍຢູ່ໃບເຫຼືອງ ແຕ່ຕ່າງແຕ່ວ່າສະກັດກັນກະຫຼາຍ ຊາເບິ່ງ. ຄູ່ເລເວີມື້ວານນີ້ກໍຈຽນຢູ່ຈຽນໄປຄືກັນເນາະ. ກຽບວ່າຕີສະເໝີກໍຫຼາຍລົບຫຼາຍເຕົ້າ ເພາະວ່າ ແມ່ນໆ ເອເວີຕັນເພິ່ນກໍບຸກເອົາແທ້ວ່າເນາະ ແຕ່ກໍຂາດຄວາມຄົມວ່າຊັ້ນຊະ. ແຕ່ວ່າກໍຊື່ນຊົມເນາະ ຊື່ນຊົມອັນພະຍາຫົງເນາະ ຕ້ອງເອີ້ນພະຍາຫົງເດ້. ໂອ້ ບໍ່ມີທີມໃດຊະນະລວດ. ແຂ່ງຫ້ານັດ ມີ 15 ແຕ້ມ ມີ 15 ແຕ້ມ ຖືວ່າ ຊະນະລວດ ບໍ່ແພ້ໃຜ. ຖືວ່າບໍ່ແພ້ໃຜ ແຕ່ວ່າເຂົາວາງໂຕນັກເຕະດີເດ້ເນາະ. ປ່ຽນເກມດີ ປ່ຽນດີ ຫຼິ້ນແບບວ່າໃນເມື່ອເກມແບບວ່າຢາກເປັນຮອງແລ້ວ ຄືປ່ຽນໂຕເລີຍ. ພິກສະຖານະການໄປ ພິກເລີຍ ຖືວ່າສະລັອດນີ້ວາງເກມໄດ້ດີເດ້. ຊາເບິ່ງເກມ ຢາກ ເຮົາຄືບໍ່ ບໍ່ເປັນແນວນັ້ນ ເນາະ ບໍ່ເປັນແນວນັ້ນ. ແຕ່ວ່າເຂົານີ້ເບິ່ງລູກເກມທີ່ວ່າຢາກເປັນຮອງເຂົານີ້ ແລ້ວສົ່ງນັກເຕະລົງມາເລີຍວ່າ ສົມມຸດວ່າຄືອັນຫຍັງ ກິລິດເນາະ ແຈັກກິລິດ. ແຈັກກິລິດ. ແລ້ວມີອັນນັກເຕະຂອງເລເວີນະ ທີ່ວ່າເສຍລູກໜຶ່ງຫັ້ນນະ ເຫັນບໍ່ ເສຍປຶບ ລາວປ່ຽນເລີຍເດ້. ສະລັອດປ່ຽນໂຕລົງມາເລີຍ ຮູ້ແລ້ວວ່າ ບໍ່ໄຫວແຈັກກິລິດ ບໍ່ໄຫວແຈັກ ບໍ່ໄຫວ ແຈັກ ກຣີລິດ ແຈັກ ກຣີລິດໄຫວກ່ອນ. ກໍເລີຍວ່າເອົາໂຕ ເອົາໂຕສຳຮອງລົງມາ ເອົາໂຕສຳຮອງລົງມາປ່ຽນ ແລ້ວກໍຊິມີອັນ ແມ່ນ ບາສະລາຍມາຊ່ວຍ. ຖືວ່າເຂົາວາງເກມໄດ້ດີເດ້. ອີກຢ່າງໜຶ່ງກໍຕ້ອງຊື່ນຊົມເນາະ ຊື່ນຊົມນັກເຕະເຂົາເຈົ້າ. ແມ່ນ. ເພາະວ່ານັກເຕະເຂົາເຈົ້າຟິດໄດ້ດີເນາະ ສົ່ງຜູ້ໃດມາກໍຄືວ່າທົດແທນກັນໄດ້ ແທນກັນໄດ້ ຄືວ່າໄດ້ໝົດເລີຍເນາະ. ຫຼິ້ນກໍດີ ແຕ່ວ່າ ໂອ້ ສູສີເດ້ ຄັນບໍ່ເວົ້າເລື່ອງອັນໄດ້ລູກກ່ອນນີ້ ລິເວີນີ້ກໍໜ້າຈະສະເໝີໄດ້ນະ. ຊາເບິ່ງລູກເກມ ແຕ່ວ່າຫຼິ້ນກັນໄດ້ດີຊັ້ນຊະເນາະ. ມັນເປັນມາແຕ່ອັນຍາວນານມາແລ້ວ ເພາະວ່າເອເວີຕັນກັບລິເວີພູລນີ້ມັນສູ້ກັນແບບສະໜຸກຢູ່ແລ້ວວ່າຊັ້ນຊະ. ເປັນສະເໜ່ຂອງພຣີເມຍລີກມາແຕ່ດົນແລ້ວ ແຕ່ດົນແຕ່ນານເນາະ. ຫຼັງຈາກກັນແມນຢູຂຶ້ນນຳເນາະ ລົງມາຕັ້ງທີສອງນີ້ ເປັນຝ່າຍເຊລຊີທີ່ວ່າຄຸມເກມຢູ່ໝັດເລີຍເນາະ. 2-1 ບຸກຢູ່ຜູ້ດຽວ ຮັບສະໜາມບຸກເລີຍວ່າຊັ້ນ. ຈົນມາເສຍປະຕູລູກທີໜຶ່ງ ຕີໄຂ່ແຕກມາເນາະ. ທີ່ຈິງນັ້ນເກືອບເສຍຕັ້ງແຕ່ລູກເຕະມຸມແລ້ວ ເພາະວ່າມີລ້ຳໜ້າໄປກ່ອນວ່າຊັ້ນ ລ້ຳໜ້າ ແມ່ນ. ແລ້ວຈຶ່ງມາເສຍລູກຕີໄຂ່ແຕກຫັ້ນເນາະ. ຕີໄຂ່ແຕກ ເປັນແມນຢູກໍເຫັນໄດ້ຊັດເຈນເລີຍວ່າເປັນຝ່າຍຕັ້ງຮັບ. ຕັ້ງຮັບ ເກມຮັບແບບບໍ່ໜຽວຢູ່ແລ້ວ. ອັນຫຼິ້ນເກມຮັບຫັ້ນນະ ແຕ່ວ່າເຈົ້າໄປລຽກທີ່ວ່າຈະຕັ້ງຮັບ. ຕັ້ງຮັບກໍບໍ່ມີຊັ້ນມີເຊີງອີກ ຕັ້ງຮັບໄປແບບນັ້ນຫັ້ນແຫຼະ. ເຂົາເຈົ້າຮັບນີ້ແມ່ນເຂົາເຈົ້າຮັບແລ້ວສວນກັບ. ເອົາ ຄ່ຳຄືນມື້ແລງມື້ນີ້ນີ້ເນາະ ຊິມີເຕະກັນຢູ່ສາມຄູ່ ມີຊັນເດີແລນພົບກັບແອັສຕັນວິນລາ ແລ້ວກໍມີບອນມັດພົບກັບນິວຄາສເຊິນເນາະ. ຄູ່ບິກແມັດມື້ຄືນນີ້ມີແມນຊິຕີເນາະ ພົບກັບອາເຊນອນ. ໄອ້ປືນໂຕເນາະ ໄອ້ປືນໂຕ ເປັນຈັ່ງໃດອາຈານ ຄິດວ່າທີມໃດຊິຊະນະ ລະຫວ່າງອັນຄູ່ຊິຕີກັບອາເຊນອນນີ້ ອາຈານໃຫ້ໃຜຊະນະ? ລະຫວ່າງເກມສິດເກົ່າເນາະ ສິດເປັບ ມາສູ້ກັບອາຈານນີ້ ເລື່ອງສະກໍນີ້ຢາກໃຫ້ສະເໝີໄປເນາະ. ຄັນວ່າຍິງກະ 1-1 ຫຼືວ່າ 2-2 ໄປ. ອາຈານຢາກໃຫ້ຊະນະເນາະ. ກອງເຊຍຈາກອັນແອນຟີລເດ້ ວ່າຈັ່ງໃດມື້ແລງນີ້ ຊິໃຫ້ຜູ້ໃດຊະນະ? ໃຫ້ໃຜຊະນະ? ຄອມເມັນມາ. ຕ້ອງແມ່ນໃນໃຈຢາກໃຫ້ຊິຕີແຫຼະ ເພາະວ່າຕັດແຕ້ມອາເຊນອນເນາະ ຕັດແຕ້ມອາເຊນອນ. ສ່ວນຫຼາຍກໍຊິແມ່ນລິເວີເນາະ ລິເວີຕ້ອງມາເຊຍອັນຊິຕີເດີ ມື້ແລງນີ້. ພວກໝູ່ເຫຼົ່າຫ້າມພາດເນາະ ໃຫ້ສົ່ງແຮງໃຈໄປເຊຍຊິຕີ ໃຫ້ຊິຕີນີ້ຊະນະອາເຊນອນ ຊະນະອາເຊນອນ. ແຕ່ວ່າໃນໃຈຂ້ອຍນີ້ ຂ້ອຍໃຫ້ອາເຊນອນຊະນະເດີ. ຄລິບນີ້ບໍ່ມີຫຍັງຫຼາຍເນາະ ສ່ຳນີ້ເດີ ຝາກກົດຕິດຕາມເດີເນາະ. ຂອບໃຈ ຂອບໃຈ.